າຍດີ, ຕົວເອງຄື ສິວາໄລ ອິນດາ ຍອດສະຫງ່າ. ມື້ນີ້ຈະມາສາທິດການແຍ່ຍ່ຽວຍິງ. ຄົນເຈັບຊື່ນາງສີດາ ອາຍຸ 21 ປີ. ຄົນເຈັບຊື່ນາງສີດາ ຍອດສະຫງ່າ ອາຍຸ 21 ປີ ຢູ່ບ້ານປາກຊ່ອງ ເມືອງປາກຊ່ອງ ແຂວງຈຳປາສັກ. ຄົນເຈັບນອນຢູ່ຫ້ອງເບີ 8 ຕຽງເບີ 7. ຄົນເຈັບມີອາການນອນຕິດຕຽງ. ແລ້ວເຮົາຈະມາເລືອກສາຍສວນ. ສາຍສວນເຮົາຈະເລືອກເບີ 16. ມາລ້າງມື. ແລ້ວເຮົາຈະມາອັດອຸປະກອນ ເອົາມືອາເຊື້ອ ເຮົາເກັບໜຶ່ງແນວ ແລະ ມີສາຍອາເຊື້ອ. ສະບາຍດີເອື້ອຍ ຊື່ຫຍັງເດ? ໂດຍ ຢູ່ບ້ານໃດເດ? ອາຍຸຈັກປີແລ້ວ? ເຂົ້າໂຮງໝໍໄດ້ຈັກມື້ແລ້ວ? ມື້ນີ້ນ້ອງຈະມາສວນຍ່ຽວເອື້ອຍເດີ. ມື້ນີ້ນ້ອງຈະມາສວນຍ່ຽວເອື້ອຍເດີ ເພື່ອຕິດຕາມປະລິມານນ້ຳຍ່ຽວ. ຂໍເອື້ອຍຄວາມຮ່ວມມືແດ່ເດີ. ແລ້ວເຮົາກໍຈະມາຈັດສະພາບແວດລ້ອມ. ຂໍອະນຸຍາດເອື້ອຍເດີ ໃນຂັ້ນຕອນການແຍ່ຍ່ຽວຈະຮູ້ສຶກເຈັບປວດໜ້ອຍໜຶ່ງ ເອື້ອຍອົດເອົາເດີ. ຖ້າວ່າເອື້ອຍອົດບໍ່ໄດ້ ໃຫ້ເອື້ອຍສົ່ງສັນຍານ ຫຼືວ່າຍົກມືຂຶ້ນເດີ. ແລະ ໃນຂັ້ນຕອນທີ່ນ້ອງປະຕິບັດ ກໍຢາກໃຫ້ເອື້ອຍເຂີນອາຍເດີ. ຂໍອະນຸຍາດເດີ. ຖ້າວ່າຄົນເຈັບທີ່ບໍ່ຮູ້ສະຕິ ເຮົາຈະໃຫ້ຜູ້ຊ່ວຍມາຄຶງຫົວເຂົ່າ ຫຼືວ່າເຮົາຈະໃຊ້ໝອນຊັນ ເພາະວ່າເຮົາຈະໃຫ້ຄົນເຈັບຊັນຫົວເຂົ່າ ຊັນຫົວເຂົ່າຂຶ້ນເດີເດີ. ໜ້ອຍ ໄກ່ໂຕ. ເຊັດຮິ້ມໜ້ອຍ ໄກ່ໂຕ. ແລ້ວເຮົາຈະເຊັດແຕ່ຈອມສັງວາດຮອດຮູທະວານ. ຈະໃສ່ເບຕາດິນບາດນີ້. ໃສ່ເບຕາດິນເຊັດໝ່ອງຮູທີ່ເຮົາຈະໃສ່ສາຍສວນຍ່ຽວ. ແລ້ວເຮົາຈະມາລອງ ແລ້ວເຮົາຈະມາທົດສອບສາຍສວນຍ່ຽວວ່າມັນໃຊ້ງານໄດ້ຫຼືບໍ່ ມັນຮົ່ວຫຼືບໍ່. ຈະສູບລົມເຂົ້າ. ຖ້າວ່າມັນບໍ່ມີ ຖ້າວ່າມັນບໍ່ຮົ່ວ ແມ່ນເຮົາຈະໃຊ້ງານໄດ້. ແລ້ວເຮົາຈະທາເຈວ ອົດເອົາເດີ ເດີ ເຈັບໜ້ອຍໜຶ່ງເດີ. ຖ້າວ່າຄົນເຈັບມີອາການກະວົນກະວາຍ ຫຼືວ່າເຈັບແຮງ ແມ່ນເຮົາຈະຢຸດການແຍ່ສາຍສວນຍ່ຽວ, ເຮົາຈະພັກໃຫ້ອາການຄົນເຈັບປົກກະຕິກ່ອນ, ເຮົາຈະແຍ່ເຂົ້າຈົນກວ່ານ້ຳຍ່ຽວຈະໄຫຼອອກມາ. ແລ້ວເຮົາຈະມາບີບນ້ຳກັ່ນເຂົ້າເພື່ອລັອກໄວ້. ແລ້ວເຮົາຈະຄ່ອຍໆຖອຍອອກມາ ຈົນກວ່າຈະຮູ້ສຶກວ່າມັນດຶງອອກມາບໍ່ໄດ້ແລ້ວ. ຖົງຍ່ຽວເຮົາຈະຫ້ອຍຢູ່ຂ້າງຕຽງຄົນເຈັບ. ແລ້ວເຮົາກໍຈະມາຕິດຢາງຕິດໄວ້ຢູ່ຂາຂອງຄົນເຈັບ. ບັນທຶກຂໍ້ມູນຄົນເຈັບ. ຄົນເຈັບອາຍຸ 21 ປີ ໄດ້ສວນຍ່ຽວ, ຄົນເຈັບຊື່ນາງ ສີດາ ຍອດສະຫງ່າ ອາຍຸ 21 ປີ ໄດ້ສວນຍ່ຽວແລ້ວໃນເວລາ 10 ໂມງຕົງ. ອາການໃນຂະນະທີ່ສວນແມ່ນປົກກະຕິ. ແລ້ວເຮົາກໍຈະຕິດຕາມປະລິມານນ້ຳຍ່ຽວ.